ໂອ້ ຮອດ 2 ລ້ານແລ້ວ. ປາດ ແພງນີ້ ແພງກໍໜຶ່ງນີ້ 25 ນີ້ກໍສີ່ກໍ ສີ່ແບບນີ້ ນີ້ກໍສີ່ກໍຄືກັນ ນີ້ຫ້າກໍ. ປາດ ໃສ່ຕີນນີ້ ມັນໃຫຍ່ ມັນຫຼາຍ. ໂອ້ ໃສ່ ມາລອງມາ ຢາກເຫັນເດ້ພີ່ນ້ອງເອີຍເນາະ. ເບິ່ງຢູ່ ເບິ່ງການເຮັດເພິ່ນກ່ອນ ເພິ່ນເຮັດແນວໃດອັນນີ້ພີ່ນ້ອງເອີຍເນາະ. ເບິ່ງເດີເນາະ ເອົາເບິ່ງກ່ອນ. ລາວຄື ເພິ່ນຕ້ອງມີອັນວ່າວິທີວິຕອງດີໆເດ້ນີ້ພີ່ນ້ອງເອີຍເນາະ. ໂອ້ ຢຽບປຶບປັບ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລຳບໍ່ໄມ້ນະ? ແມ່ນ 10 ກັບໂຕນີ້. ໂອ້ ສະເພາະອັນນີ້ກໍແປດ. ຮຶບ ໂອ້ຍ ຕ້ອງເກັ່ງດີໆເດ້ພີ່ນ້ອງເອີຍເນາະ. ຕ້ອງເກັ່ງດີໆເດີ ຈັ່ງຊິຕຳອັນນີ້ໄດ້ເດີເນາະ. ຮຶບ ປັບ ໂອ້ຍ ເຮົາ ເອື້ອຍ ຄືຮູ້ວ່າມັນຢູ່ຕີນໂຕໃດໂຕໃດເນາະ. ເຄີຍເຮັດແລ້ວ ເນາະ. ໂອ້ຍ ເນາະ ພີ່ນ້ອງເນາະ ທາງບ່າວຈັນເຂົ້າມາຫານ້ອງປູນາເພິ່ນ ພໍດີທາງອັນນ່າ ຊຸມເຈົ້າຮູ້ແລ້ວບໍ່ວ່ານ້ອງຮັງເພິ່ນຄອດລູກແລ້ວ? ໂດຍ. ເນາະ ລາວວ່າບໍ່ມີຍາດພີ່ນ້ອງຜູ້ໃດມາ ອັນ ຮູ້ເລີຍລາວວ່າ. ລາວວ່າຢາກໄປບອກນ້ອງປູນາກະບໍ່ວ່າງ ລາວວ່າຍັງບໍ່ໄດ້ຮູ້ ບໍ່ໄດ້ໄປບອກວ່າຊັ້ນ. ອັນຊຸມເຈົ້າເປັນຍາດແບບໃດ ອັນກັບນ້ອງຮັງ? ລູກນ້າສາວນ້ອງຮັງ. ໂອ້ ເປັນນ້ອງ ທາງເຈົ້າບໍ່? ແມ່ນ. ບໍ່ໄດ້ ອໍ ຮຶບ ຮຶບ ໂອ້ ກົກບັກອັນນັ້ນລາວຫັກເດີ. ໂອ້ ເກືອບັກໃຫຍ່ບາດນີ້ພີ່ນ້ອງເອີຍເນາະ. ອຶບ ອຶບ ປາແລ້ວ ໂອ້ ປຶບ. ໂອ້ຍ ເຮັດສັງເດ້ສາວ ຜ້າກະພາກ ມາສ້ອມເຮືອນບໍ່? ເພິ່ນຊິເຮັດອັນມຸງພັກເຮືອນ ຫຼັງນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍນີ້ເນາະ ຜູ້ຍິງເຮັດມຸງພັກພິງໃຫ້ເຈົ້າຂອງ. ໃສສະຜູ້ເປັນຜົວເດ້? ໂອ້ ເກັ່ງເນາະເຈົ້າເນາະ. ໂອ້ ເຮັດອັນວ່າວຽກເຮືອນ ສ້ອມເຮືອນແທນຜົວກໍໄດ້ພີ່ນ້ອງເອີຍ. ໂອ້ ເກັ່ງ ເກັ່ງ ເກັ່ງເນາະ. ຜູ້ຍິງຢູ່ທາງພີ້ນີ້ ໂອ້ ສຸດຍອດພີ່ນ້ອງເອີຍເນາະ. ສ້າງເຮືອນ ສ້າງມຸງຫຼັບມຸງນອນໃຫ້ເຈົ້າຂອງໄດ້. ອັນນີ້ເຮືອນລາວພີ່ນ້ອງເອີຍເນາະ ຢູ່ໃກ້ໆກັບເຮືອນຂອງນ້ອງ ໂອ້ ລືມຊື່ນ້ອງເພິ່ນແລ້ວບາດນີ້ພີ່ນ້ອງເອີຍ ນ້ອງປູນາເນາະ. ປາດໂທ້ ລົມພັດເຢັນຈ້ອຍໆ ໃຕ້ອັນວ່າຕົ້ນໝາກພ້າວ ພີ່ນ້ອງເອີຍເນາະ. ກ່ອນອື່ນພີ່ນ້ອງເນາະ ທາງບ່າວຈັນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວມື້ນີ້ພີ່ນ້ອງເອີຍເນາະ. ເປີດພາບມາກໍພົບພໍ້ກັບເອື້ອຍເພິ່ນກຳລັງຜ່າໄມ້ກະພາກເນາະ ຈະເຮັດມຸງຫຼັບມຸງນອນໃຫ້ເຈົ້າຂອງວ່າຊັ້ນພີ່ນ້ອງເນາະ. ໄມ້ໄຜ່ກະງາມເດ້ ໄມ້ອັນນີ້ເຮັດມຸງນອນມຸງພັກພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນມີຄວາມຕັ້ງອົກຕັ້ງໃຈເນາະ ມາຫາທາງຄອບຄົວນ້ອງປູນາພີ່ນ້ອງເອີຍເນາະ. ພໍດີທາງບ່າວຈັນໄດ້ເຂົ້າໄປຢ້ຽມນ້ອງເຈືອງນ້ອງຮັງມື້ເຊົ້ານີ້ພີ່ນ້ອງເອີຍເນາະ. ນ້ອງເພິ່ນບອກວ່າຍັງບໍ່ມີຜູ້ໃດຮັບຮູ້ເລີຍວ່າຊັ້ນພີ່ນ້ອງເອີຍເນາະ. ຍາດຕິພີ່ນ້ອງຢູ່ທາງບ້ານພຸ້ນກໍບໍ່ຮູ້ເລີຍວ່າຊັ້ນພີ່ນ້ອງເອີຍ ວ່ານ້ອງເພິ່ນນັ້ນຄອດລູກແລ້ວວ່າຊັ້ນພີ່ນ້ອງເອີຍເນາະ. ທີນີ້ແມ່ນ້ອງຮັງເພິ່ນກໍມາ ແລ້ວກະຍັງບໍ່ມີໃຜຮູ້ເລີຍຢູ່ບ້ານພຸ້ນວ່າຊັ້ນພີ່ນ້ອງເອີຍເນາະ. ເພິ່ນບອກວ່າຢາກມາບອກອັນ ນ້ອງປູນາຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍເນາະ ພີ່ນ້ອງ ທັງແມ່ນ້ອງປູນາ ສະບາຍດີ ອ້າຍສະບາຍດີ. ໂອ້ຍ ບໍ່ໄດ້ເຫັນກັນແຕ່ດົນ ມາພີ້ ມາພີ້. ໂອ້ຍ ເປັນນີ້ໃດ ເປັນນີ້ໃດເນາະ ສະບາຍດີ. ສະບາຍດີ ມີແຮງຢູ່ພີ່ນ້ອງເອີຍເນາະ. ໃຫ້ສະ ລູກໆໄປທາງໃດເບິດເດນີ້? ໄປສະປາ. ໂອ້ ໄປຫາຢູ່ຫາກິນເບິດລະ. ແມ່ນ. ໂຕ ບໍ່ເຫັນໃຜໄດ້ມິດອີ່ມຊິມ ຢູ່ແຕ່ສອງເຖົ້າເຝົ້າເຮືອນຢູ່ພີ່ນ້ອງເອີຍເນາະ. ເຮັດອັນອີ່ຫຍັງຢູ່ອັນນີ້? ຕຳຊີ້ນ. ໂອ້ ພີ່ນ້ອງເອີຍ ທັງແມ່ນ້ອງປູນາເພິ່ນມີສີໄມ້ລາຍມື ກ່ຽວກັບການຕຳສິ້ນແພໄໝ. ໂອ້ ລວດລາຍງົດງາມເດ້ພີ່ນ້ອງເອີຍເນາະ. ອັນນີ້ເຮັດເອງໄດ້ບໍ່? ອັນນີ້ເຮັດ ເຮັດເອງ ເຮັດເອງເລີຍ. ໂດຍ. ສິ້ນ ເພິ່ນເອີ້ນສິ້ນຫຍັງອັນນີ້ ອັນເອື້ອຍ? ສິ້ນ ສິ້ນຫຍັງ? ສິ້ນມຸກ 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 ສິ້ນມຸກ. ແມ່ນ ສິ້ນມຸກ. ສິ້ນມຸກ ສິ້ນໄໝແພຕຳເດ້ນີ້ເນາະ ເພິ່ນເອີ້ນເນາະ. ແມ່ນ. ໂອ້ ງາມເດີພີ່ນ້ອງເອີຍເນາະ ມີຫຼາຍສີ ມີສີດຳ ສີຄາມ ສີມ່ວງເນາະ. ນີ້ສີນີ້ງາມເນາະ. ທາງນີ້ເປັນທາງຕີນບໍ່ທາງນີ້? ນີ້ຕີນ. ນີ້ທາງລຸ່ມເນາະ ທາງຕີນ ພີ້ທາງເທິງ. ເປັນການຕຳສິ້ນໃສ່ເອງພີ່ນ້ອງເອີຍ. ຂາຍບໍ່ນີ້? ບໍ່. ຮະ? ບໍ່. ຕຳພໍໄດ້ໃສ່ເອງນີ້ບໍ່? ໂອ້ຍ ພີ່ນ້ອງເອີຍເນາະ ຫາຍາກເດ້ ຄົນທາງເຮົາບໍ່ຢາກມີແລ້ວດຽວນີ້. ຂາຍ ຊື້ຂາຍກໍແພງລະນ້ອງເອີຍ. ນີ້ເຮົາຊື້ມື້ວານນີ້ ຂາຍສີດຳນີ້ 200,000. ໂຕ ພີ່ນ້ອງເອີຍເນາະ. ມັນສາມາດໄດ້ອັນ ຈັກອັນ ເຮົາຊື້ແຕ່ລະຊຸດນີ້ ມັນສາມາດໄດ້ຈັກຜືນ ສິ້ນນີ້ ຫຼາຍຢູ່ບໍ່? ຫຼາຍເນາະ ໜັກລະບາດໄປ. ຖ້າວ່າອັນຕຳເບິດນີ້ມັນກໍຫຼາຍໆເນາະ. ລົງ ເຮົາໄປເຮັດ 7 ແມັດບໍ່? ຫຼາຍອະ. ໄດ້ 7 ແມັດ. ແມ່ນ. ເວົ້າງ່າຍໆ ລົງທຶນເທົ່າໃດ? ລົງທຶນຊື້ ໂອ້ ຮອດ 2 ລ້ານແລ້ວ. ປາດ ແພງນີ້ ແພງກໍໜຶ່ງນີ້ 25 ນີ້ກໍສີ່ກໍ ທີ່ແບບນີ້ ນີ້ກໍສີ່ກໍຄືກັນ ນີ້ຫ້າກໍ. ປາດ ໃສ່ຕີນນີ້ ມັນໃຫຍ່ ມັນຫຼາຍ. 25 ສີ່ກໍ ສີ່ກໍ ອັນນີ້ ແມ່ນ ສະເພາະສີນີ້ເນາະ. ແມ່ນ. ສີ່ກໍ ອັນນີ້ອີກ ຄືກັນ ສີ່ກໍ ນີ້ກວ່າ ນີ້ຫ້າກໍ ນີ້. ອັນນີ້ສີນີ້ສີ່ ແມ່ນ ສີນີ້ສີ່ ສີນີ້ສີ່. ແມ່ນ. ໂອ້ ມັນເບິດເປັນລ້ານເດ້ນີ້ເນາະ ຄືລາວເວົ້າແຫຼະນີ້. ວານນີ້ເຮົາຊື້ນີ້ ສີດຳນີ້. ກໍໜຶ່ງ 200,000 200,000 ກໍໜຶ່ງ. ປາດໂທ້ ນີ້ເດ້ພີ່ນ້ອງເອີຍເນາະ ເພິ່ນເວລາ ອັນນີ້ກໍ 80 ຄືວ່າ 80 90 ສະເພາະສີນີ້ເນາະ. ແມ່ນ. ໂທ້ ບໍ່ທຳມະດາຊະພີ່ນ້ອງເອີຍເນາະ ບໍ່ແມ່ນງ່າຍໆເດີ ຈັ່ງຊິໄດ້ເນາະ. ຊື້ພື້ນ 400,000. ອັນນີ້ຄື ອັນນີ້ມີ ອັນນີ້ແມ່ນຂັ້ນຕອນຕົວໃດຊະ? ອັນນີ້ເປັດ ເຮົາຢຽບບໍ່? ຢຽບ. ເຮົາຢຽບ. ໂອ້ ໃສ່ໆ ມາລອງມາ ຢາກເຫັນເດ້ພີ່ນ້ອງເອີຍເນາະ. ເບິ່ງຢູ່ ເບິ່ງການເຮັດເພິ່ນກ່ອນ ເພິ່ນເຮັດແນວໃດອັນນີ້ພີ່ນ້ອງເອີຍເນາະ ເບິ່ງເດີເນາະ. ເອົາເບິ່ງກ່ອນ ລາວຄື ໂອ້ ເພິ່ນຕ້ອງມີອັນວ່າວິທີວິຕອງດີໆເດ້ນີ້ພີ່ນ້ອງເອີຍເນາະ. ໂອ້ ຢຽບປຶບປັບ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລຳບໍ່ໄມ້ນະ? ແມ່ນ 10 ກັບຕົວນີ້. ໂອ້ ສະເພາະອັນນີ້ກໍແປດ. ຮຶບ ໂອ້ຍ ຕ້ອງເກັ່ງອີ່ຫຼີເດ້ພີ່ນ້ອງເອີຍເນາະ ຕ້ອງເກັ່ງອີ່ຫຼີເດີ ຈັ່ງຊິຕຳອັນນີ້ໄດ້ເດີເນາະ. ປຶບ ປັບ ໂອ້ຍ ເຮົາ ເອື້ອຍ ຄືຮູ້ວ່າມັນຢູ່ຕີນຕົວໃດຕົວໃດເນາະ. ເຄີຍເຮັດແລ້ວ ເນາະ. ໂອ້ ນີ້ໆ ເພິ່ນໃສ່ເທົ້າຢຽບໄປທີລະອັນວັກ ທີລະວັກເນາະ. ປຶບ ນີ້ ໂອ້ ນີ້ ມື້ໜຶ່ງນີ້ ຄຳວ່າຕຳເບິດມື້ເບິດມື້ນີ້ ປະມານຈັກແມັດໄດ້ນີ້? ຫຼາຍຢູ່ບໍ່? ຢູ່ສອງມື້ໄດ້ເບິດຄືນໜຶ່ງ. ເນາະ ເອື້ອຍກໍໄປ ເຮັດວຽກ. ເວລາວ່າງ ເວລາເຮົາມາຈາກວຽກຈາກງານແຫຼະ ຈັ່ງຕຳເນາະ. ໂອ້ ເປັນງານອະດິເລກແບບວ່າ ງານແບບວ່າງໆເນາະ ແບບພັກຜ່ອນ. ຄຳຕັ້ງຕຳອີ່ຫຼີມັນກໍໄດ້ຫຼາຍຢູ່ເນາະ. ສອງມື້ໄດ້ຄືນໜຶ່ງ. ພີ່ນ້ອງເອີຍເນາະ ເອົາ ກະອະນຸລັກໄວ້ເດີນີ້ ພີ່ນ້ອງເອີຍເນາະ. ກະບ້ານເມືອງເຮົາບໍ່ມີແລ້ວເດ້ ດຽວນີ້ບໍ່ເຫັນໄດ້ເນາະ. ທາງບ້ານບ່າວຈັນນີ້ກໍບໍ່ຄ່ອຍເຫັນໄດ້ດຽວນີ້ ແຕ່ກ່ອນມີຢູ່ ທັງແມ່ ແລ້ວກໍມີຕູ້ທວດເພິ່ນເຮັດຢູ່ແຕ່ກ່ອນ ພີ່ນ້ອງ. ແຕ່ວ່າດຽວນີ້ ໂອ້ຍ ບໍ່ເຫັນແລ້ວເນາະ ບໍ່ມີແລ້ວ ສີໄມ້ລາຍມືຫາຍໄປເບິດແລ້ວ ຄູ່ຄົນກໍໄດ້ເນາະ. ໂອ້ຍ ມາບໍ່ພໍ້ນ້ອງໆເພິ່ນຊ້ຳ ພີ່ນ້ອງເອີຍ ມື້ນີ້ເນາະ. ມາບໍ່ພໍ້ນ້ອງໆເພິ່ນ ໄປຫາຢູ່ຫາກິນເບິດແລ້ວເນາະ. ນ້ອງປູນາ ແລ້ວກໍນ້ອງຫຍັງເກາະ? ດອກແກ້ວ. ດອກແກ້ວ. ສາມຄົນໄປເບິດເລີຍ ສອງຄົນ. ໜຶ່ງຢູ່ເຮືອນ ໄປຫຼິ້ນເດີ. ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່ ນ້ອງປູນາ? ບໍ່ ເຂົາພັກ ຜູ້ໄປຮ່ວມບໍ່? ໂອ້ ມັນໃກ້ສົງການເດ້ເນາະ. ແມ່ນ. ເພິ່ນຢຸດເດ້. ເມືອແຕ່ໂຮງຮຽນ ເມືອໄປຫາກິນເລີຍ. ທາງພໍ່ນ້ອງປູນາເຮັດວຽກເຮັດງານຫຍັງຊະຄູ່ມື້ນີ້? ຄຸມກ້ວຍ ຄຸມກ້ວຍ. ໂອ້ ຫາກະເມືອແຕ່ຄຸມກ້ວຍແຫຼະ. ໄປອັນໝ່ອງຂຸດໝ່ອງອັນວ່າ ໝ່ອງອັນພຸ້ນບໍ່ ໃກ້ເຊພຸ້ນບໍ່? ບໍ່ ນີ້ຢູ່ພາກນີ້ ຕິດກັບສວນວິກຈີນນັ້ນແຫຼະ. ພີ່ນ້ອງເອີຍ ດິນເຈົ້າເອງບໍ່? ແມ່ນ. ກວ້າງບໍ່? ກວ້າງບໍ່? ບໍ່ ບໍ່ໄດ້ກວ້າງ. ຕ້ອງປູກຍາມນີ້ມັນບໍ່ຕາຍບໍ່? ບໍ່ ຍາມນີ້ແຫຼະປູກກ້ວຍງາມ ຍາມຝົນນັ້ນບໍ່ງາມ ບໍ່ແຫ້ງ. ໂອ້ ມັນບໍ່ຂຶ້ນຊິບໍ່? ຂຶ້ນຄືກັນ ແຕ່ວ່າມັນບໍ່ແຫ້ງ ແບບມັນໃນຕົ້ນມັນມີນ້ຳແລ້ວເດ້. ໂອ້ ຍາມນີ້ມັນຫຼໍ່ລ້ຽງມັນແຫ້ງ. ໂອ້ ໂອ້ຍ ຂ້ອຍລະເຂົ້າໃຈຜິດວ່າຕ້ອງປູກຍາມຝົນເດ້ແຕ່ເກົ່າ. ບໍ່ ຍາມຝົນ ຕ້ອງຍາມນີ້ເນາະ. ແມ່ນ. ປູກຍາມນີ້ມັນແຫ້ງ. ຂຸດໂລດ ມັນແຫ້ງໆໄປຊີ້ກໍຂຸດ ຂຸດເລີຍ ຂຸດເລີຍ ຂຸດແລ້ວຖົມໄວ້. ອັນຕົ້ນມັນບໍ່ຕາຍບໍ່? ບໍ່ ບໍ່ເຄີຍຕາຍ ປູກກໍໄດ້. ໂອ້ ຍາມແລ້ງໝົດເລີຍ. ອ້ອກບໍ່ຈັນບໍ່ໄດ້ຮູ້ມາກ່ອນເດ້ນີ້ ພີ່ນ້ອງເອີຍເນາະ. ບໍ່ຕ້ອງຫົດນ້ຳບໍ່? ບໍ່ ບໍ່ໄດ້ຫົດ ຂຸດແຕ່ຖົມໄວ້ໂລດເລີຍ. ແມ່ນ. ອັນວ່າຈັນເອົາຕົ້ນກ້ວຍ ໜໍ່ກ້ວຍນຳອັນນ່າ ນ້ອງກອງມີເພິ່ນມື້ນັ້ນ ພີ່ນ້ອງ ຢູ່ບ້ານກະລັບເນາະ ຂົນເມືອເຕັມຫຼັງລົດ. ບໍ່ກ້າປູກບາດນີ້ວ່າເນາະ ມັນບໍ່ມີນ້ຳ. ຕ້ອງຍາມນີ້ເນາະ. ແມ່ນ. ເດືອນ 5 ນີ້. ໂອ້ ໂອເຄ ໂອເຄ ເມືອແລ້ວຂ້ອຍຊິເອົາລົງໄປຂຸດໂລດໃສ່ຢູ່ຄັນໜອງເນາະ. ດິນແກ່ນກໍຢ່າມັນເນາະ ຖົມໄວ້ເລີຍ. ຖົມໄວ້ເລີຍ. ຂໍແຕ່ເຮົາພຽງເຮົາຂຸດແລ້ວຖົມໄວ້ແລ້ວບໍ່ຕາຍເນາະ. ບໍ່ຕາຍ. ເປັນອັນນັ້ນ ພີ່ນ້ອງເອີຍເນາະ ທາງນີ້ເພິ່ນຖະໜັດການປູກກ້ວຍ ເພາະວ່າມີແຕ່ສວນກ້ວຍສວນອ້ອຍຢູ່ທາງພີ້ເນາະ. ໄດ້ສູດໄດ້ສະ ພີ່ນ້ອງເອີຍເນາະ ບໍ່ຢ້ານສະບາດນີ້. ແຕ່ກ່ອນຄິດວ່າຕ້ອງໄດ້ຫາບນ້ຳໄປຫົດ. ບໍ່ ບໍ່ເຄີຍຫົດເລີຍ. ຫາບນ້ຳໄປຫົດໃຫ້ມັນເປັນຕົມແລ້ວຈັ່ງເອົາລົງຊີ້ນະ ບໍ່ແມ່ນເນາະ. ບໍ່. ມີແຕ່ປູກເລີຍແຖວນີ້. ໂຕ ສະ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ເນາະ ພີ່ນ້ອງເນາະ ທາງບ່າວຈັນເຂົ້າມາຫານ້ອງປູນາເພິ່ນ ພໍດີທາງອັນນ່າ ຊຸມເຈົ້າຮູ້ແລ້ວບໍ່ວ່ານ້ອງຮັງເພິ່ນຄອດລູກແລ້ວ? ບໍ່. ເນາະ ລາວວ່າບໍ່ມີຍາດພີ່ນ້ອງຜູ້ໃດມາ ອັນ ຮູ້ເລີຍລາວວ່າ. ລາວວ່າຢາກໄປບອກນ້ອງປູນາກະບໍ່ວ່າງ ລາວວ່າຍັງບໍ່ໄດ້ຮູ້ ບໍ່ໄດ້ໄປບອກວ່າຊັ້ນ. ອັນຊຸມເຈົ້າເປັນຍາດແບບໃດ ອັນກັບນ້ອງຮັງ? ລູກນ້າສາວນ້ອງຮັງ. ໂອ້ ເປັນນ້ອງ. ທາງເຈົ້າບໍ່? ແມ່ນ. ບໍ່ແມ່ນທາງເມຍບໍ່? ບໍ່ ທາງແມ່ເຮົາ. ໂອ້ ຫຼານຂອງແມ່. ຫຼານແມ່. ແມ່ນ. ລູກນ້າສາວ. ແມ່ນ ເຮົາເປັນລູກນ້າສາວ ເອີ້ນແມ່ຫຼານ. ລູກນ້າສາວຂອງແມ່ເນາະ. ແມ່ເຮົາກັບແມ່ລາວເປັນເອື້ອຍນ້ອງກັນ. ແລ້ວກະແມ່ລາວກະມາຢູ່ ແມ່ລາວກະ ບໍ່ໄດ້ເຈັບໄຂ້ອຸ່ນບໍ່? ບໍ່ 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 ເນາະ ຢູ່ດີມີແຮງຢູ່ ແຕ່ວ່າຍາດຕິພີ່ນ້ອງບໍ່ຮູ້ຊື່ໆ ລາວວ່າ ຄອດແລ້ວ ມີແຕ່ເຮັດວຽກ ະຫຼອດ ມື້ໄປ ແຕ່ວ່າຕອນທ່ຽງນີ້ກໍເມືອພັກ. ຕອນແລງກໍໄປອີກ ເນາະ. ແມ່ນ ມັນໂດດ ມັນບໍ່ໄດ້ມີເວລາໄປເບິ່ງໃຜຊ້ຳເນາະ. ບໍ່ຄ່ອຍວ່າງວຽກ. ອັນນີ້ຕອນນີ້ກະແມ່ລາວກະມາຢູ່ຫັ້ນແຫຼະ ມາໄດ້ສອງສາມຄືນແຫຼະ. ເສື້ອສິ້ນຄາຄີງຢູ່ ລາວກະບໍ່ໄດ້ເອົາເສື້ອມາຫຼາຍລາວວ່າ. ແລ້ວກະທາງບ້ານພຸ້ນກະບໍ່ມີໃຜຮູ້ອີກເນາະ ວ່າທາງອັນນ້ອງອັນຮັງເພິ່ນໄດ້ລູກຫັ້ນນະເນາະ ເພາະບໍ່ມີໂທລະສັບໂທຫາກັນ. ແມ່ນ. ຜົວລາວເຮັດວຽກຫຍັງ? ອັນນ້ອງເຈືອງເພິ່ນນະບໍ່? ແມ່ນ. ກະຕອນນີ້ກະບໍ່ໄດ້ເຮັດວຽກ ມາເບິ່ງລາວຫັ້ນແຫຼະ. ເບິ່ງກັນ ຄົວໝໍ້ກຳໝໍ້ຫຍັງກັນຢູ່ຫັ້ນແຫຼະເນາະ ກິນຮ້ອນຢູ່ຮ້ອນກ່ອນ ໄດ້ລູກສາວ. ໄດ້ຜູ້ຍິງພີ່ນ້ອງ ຜູ້ຍິງຜູ້ຊາຍງາມແລ້ວ ບາດດີໃຈນຳລາວ ດີໃຈນຳລາວ. ກໍເລີຍມາບອກທາງຄອບຄົວນ້ອງປູນາກ່ອນວ່າຊັ້ນ ເທື່ອເພິ່ນຢາກມາຫຼິ້ນມາຫົວນຳເນາະ. ໂດຍ ໄດ້ອັນ ບໍ່ເປັນຫຍັງ ຍາດພີ່ນ້ອງໄດ້ລູກໄດ້ເຕົ້າເດ້. ໂດຍ ກໍໄດ້ມາແຈ້ງໃຫ້ທາງພໍ່ນ້ອງປູນາໄດ້ນັ້ນກ່ອນ ຄຳວ່າງກໍແລ່ນໄປເບິ່ງກັນເນາະ ຍາມເຈັບຍາມນັ້ນ ຍາມເຈັບຍາມເປັນພີ່ນ້ອງເອີຍ. ເນາະ ກຳລັງຊິກັບບ້ານ ອ້າຍເຮົາກະ ກັບບ້ານບໍ່? ແມ່ນ ຊິຕັດກ້ວຍເມືອພາດ. ໂອ້ຍ ຢ່າດອກ ຢ່າດອກ ບໍ່ເປັນຫຍັງດອກເນາະ ຢ່າແລ້ວ ເອົາໄວ້ຂາຍ ເອົາໄວ້ນັ້ນໂລດ. ບໍ່ເປັນຫຍັງ. ໂອ້ຍ ສອງເຄືອ. ໂອ້ຍເນາະ ມັນໄກບໍ່ ໄກບໍ່? ນີ້ ຕັດຕົວນີ້. ອ້າຍ ເນາະ ເອົາເຄືອດຽວພໍ ບໍ່ເອົາຫຼາຍ ບໍ່ເນາະ. ໂອ້ຍ ພີ່ນ້ອງເອີຍ ຍັງຈະເອົາໃຫ້ຢູ່ເນາະ. ຂາຍຄູ່ມື້ນີ້ເທົ່າໃດອ້າຍ? ອັນກ້ວຍນີ້ເທົ່າໃດ? ໂລພັນປາຍ. ອໍ ນີ້ພີ່ນ້ອງເອີຍ ສວນອັນນັ້ນນ້ອງປູນາເພິ່ນເດີພີ່ນ້ອງເດີເນາະ. ອັນນີ້ພີ່ ອັນນີ້ຕົ້ນ ອໍ ແນວປູກແນວຝັງລາວເບິດເລີຍ ອັນນີ້ພີ່ນ້ອງເອີຍ ພີ່. ເອົາເຄືອດຽວເດີອ້າຍ ບໍ່ເອົາ ອັນ ບໍ່ເອົາຫຼາຍ. ເອີຍ ມັນອັນນັ້ນພີ່ນ້ອງເອີຍ. ໂອ້ຍ ມັນເຄືອໃຫຍ່ແທ້ ເອົາເຄືອນ້ອຍໆແດ່. ເອົາເຄືອນ້ອຍບໍ່? ແມ່ນ ເອົາເຄືອນ້ອຍ ເອົາ ມັນເອົາໄວ້ຂາຍຊະໂຕນີ້. ບໍ່ ເອົາໂຕນີ້ແຫຼະ. ບໍ່ ໂອ້ຍ ໂອ້ຍ ພີ່ນ້ອງເອີຍ. ໂອ້ ໂຕບັກໃຫຍ່ເລີຍພີ່ນ້ອງເອີຍເນາະ. ກ້ວຍນີ້ມັນອອກເທື່ອດຽວເລີຍ ແມ່ນແລ້ວເລີຍເດ້ເນາະ. ແມ່ນ. ອໍ ຮົບ ໂອ້ ກົກບັກອັນນັ້ນເນາະ ຮັກເດີ. ໂອ້ ເຄືອບັກໃຫຍ່ບາດນີ້ພີ່ນ້ອງເອີຍເນາະ. ອຶບ ອຶບ ປາແລ້ວ ໂອ້ ປຶບ ປະມານ ອັນຄຳອ້າຍເອົາໄປຂາຍນີ້ ໄດ້ປະມານເທົ່າໃດອັນນີ້ອ້າຍ? ອັນປະມານເຄີຍແຕ່ເກົ່າ ໄດ້ 10 ປາຍໂລນີ້ນະ. ໂລລະພັນ ໂລລະ 1,500 ເນາະ. ແມ່ນ. 10 ປາຍໂລກັບ ດຽວນີ້ໂລ 1,500 ແຕ່ເກົ່າ ໂອ້ ຊ່ວງປີກາຍນີ້ໂລ 8,000 9,000 ໂລ. ໂອ້ ເປັນລາຄາແຕ່ເກົ່າເນາະ. ແມ່ນ. ອໍ ກ້ວຍລາວງາມໆ ລົງໄປຕະຫຼອດ. ມັນກ້ວຍຫຼາຍເນາະ ຄູ່ມື້ນີ້ ໃຜກະປູກ ໃຜກະປູກ ແລ້ວກະ ຫຼາຍ ເຂົາມີກ້ວຍຫຼາຍ ແລ້ວເຂົາໄປຂາຍຢູ່ຫວຽດອີກ. ຂາຍເປັນເຄືອ ບາງເຄືອ ເຄືອແສນປາຍເງິນຫວຽດ. ອັນນີ້ກະອັນນັ້ນ ອັນດິນເຈົ້າບໍ່ ອັນນີ້ກະ? ແມ່ນ. ປ້າ ອັນນີ້ອັນບອນບໍ່ ມີຫຍັງອັນນີ້? ແມ່ນ ບອນກິນໄດ້ແຫຼະ. ບອນນິນນີ້ບໍ່ເພິ່ນເອີ້ນນະ? ແມ່ນ. ດິບກໍໄດ້ ພໍແລ້ວປູກ. ເອົາໄວ້ແກງໃສ່ຊີ້ນໃສ່ໄຂ່ເນາະ. ແມ່ນ. ໃສ່ຫັ້ນໃສ່ນີ້ ໂອ້ ພີ່ນ້ອງເອີຍເນາະ ຄັກໆ. ອັນນັ້ນເປັນໜອງນ້ຳບໍ່ອ້າຍ? ແມ່ນ ໜອງເຂົານີ້. ໂອ້ ນັ້ນແຫຼະ. ເອົາ ຮົບ ມາກໍບໍ່ໄດ້ເວົ້າທຳເພງ ພີ່ນ້ອງເອີຍເນາະ. ມາກໍອັນພໍ່ເພິ່ນ ນ້ອງເພິ່ນເອົາກ້ວຍໃຫ້ເຄືອບັກໃຫຍ່ບາດນີ້. ໂອ້ຍ ແວະເຂົ້າມາວ່າຊິແຈ້ງຂ່າວນ້ອງຮັງເພິ່ນຊື່ໆ ພີ່ນ້ອງເອີຍເນາະ. ໂອ້ຍ ຂອບມຸກຂອບໃຈອ້າຍຫຼາຍໆ ພີ່ນ້ອງເອີຍເນາະ. ໂລລະ 1,500 ເນາະ 10 ກວ່າໂລກໍໄດ້ເທົ່າໃດອັນນີ້ ພີ່ນ້ອງເອີຍເນາະ. 10 ໂລກໍ 10,000 ເນາະ. 10 ໂລ 10 ພັນ 50 ກໍ 10 ກວ່າພັນເນາະ. ໂອ້ ນີ້ໄດ້ 10 ກວ່າພັນໜຶ່ງພີ່ນ້ອງເອີຍ 10 ຫຼື 20 ພັນເນາະ ຄຳວ່າຂາຍກະພີ່ນ້ອງເອີຍ. ພີ່ນ້ອງເອີຍ ເອົາ ກະຂອບອົກຂອບໃຈທາງອັນອ້າຍຫຼາຍໆເນາະ ທີ່ຂອງຝາກຂອງຕ້ອນຄືເກົ່າພີ່ນ້ອງເອີຍ. ມື້ນີ້ກະຖືວ່າເບິດເວລາ ເວລາທາງບ່າວຈັນກະມານອນສອງຄືນເນາະ ສອງຄືນສາມຄືນ ກະຊິເດີນທາງກັບວ່າຊັ້ນພີ່ນ້ອງເອີຍເນາະ ເພາະວ່າຕ້ອງເມືອເຮັດບຸນໃຫຍ່ເນາະ ບຸນບັ້ງໄຟ ເມືອເດີ ດິນບຸນນຳກັນ ເມືອດິນບຸນ ອັນ ບຸນບ້ານເນາະ. ເຄີຍດິນຢູ່ບໍ່ບຸນບັ້ງໄຟ? ເຄີຍໄດ້ຫຼິ້ນ ຫຼິ້ນຫຍັງ ມີແຕ່ໄປວຽກເນາະ ອ້າຍເນາະ. ແມ່ນ ມີແຕ່ໄປວຽກໄປງານ. ເດ້ ອີຫຼ້າເພິ່ນ ຜູ້ນີ້ລູກຫຼ້າບໍ່? ແມ່ນ ລູກຫຼ້າ. ຜູ້ອັນນ້ອງສອງຄົນເພິ່ນນະໄປອັນນັ້ນແຫຼະພີ່ນ້ອງເນາະ. ເອົາອັນຂະໜົມມາໃຫ້ອີຫຼ້າເພິ່ນກ່ອນພີ່ນ້ອງເອີຍຊະເນາະ. ພີ່ນ້ອງເອີຍເນາະ ກະບໍ່ມີຫຍັງມາຕ້ອນອັນອີຫຼ້າເພິ່ນ ມີແຕ່ຂະໜົມກັບອັນ ໂດຍ ນ້ຳຫວານ. ພີ່ນ້ອງເອີຍເນາະ ຂອບໃຈ ຂອບໃຈຄືກັນເນາະ. ຊື່ດີໃດຜູ້ນີ້ເຮີ້ຍ? ຕິວ. ບລັອກດຽວກັນເບິດເລີຍ ລູກສາວລາວເນາະ. ໂດຍ ຄືກັນເບິດ ນ້ອງປູນາ ນ້ອງອັນອີ່ຫຍັງເກາະ ດອກແກ້ວ ດອກແກ້ວ ແກ້ວ ເກັ່ງເດ້ຜູ້ນັ້ນກໍໄດ້ພີ່ນ້ອງເອີຍເນາະ. ມື້ນັ້ນເຫັນເພິ່ນໄປຂາຍອັນຜັກເນາະ ຊື້ຊ່ອຍນ້ອງເພິ່ນຢູ່ມື້ກ່ອນພີ່ນ້ອງເອີຍ. ປັນກິນເດີ ລູກນ້ອງຊາຍ. ສະບາຍດີ ສະບາຍດີ ສະບາຍດີ. ເນາະ ເຮືອນຊານບ້ານຊ່ອງເດ້ອ້າຍເນາະ ມີໝ່ອງໃດສຳລົງສຳຫຼຸດບໍ່ເນາະ? ເນາະ ແໜ້ນໜາດີເນາະ. ໂດຍ ຖືວ່າຊ່າງເພິ່ນເຮັດຄັກພີ່ນ້ອງເອີຍເນາະ ເຮືອນກໍງາມອົງຕົງຄືເກົ່າເນາະ ບໍ່ໄດ້ຫຼ້າບໍ່ໄດ້ລົງພີ່ນ້ອງເອີຍ. ນີ້ ງົດງາມເນາະ ສີໄມ້ສັກທອງ. ນີ້ພີ່ນ້ອງເອີຍ ໄດ້ຈັກປີແລ້ວເກາະນີ້ ຮອດແລ້ວບໍ່ປີໜຶ່ງ? ຮອດແລ້ວ ຮອດແລ້ວເດ້ເນາະ. ແມ່ນ ຄົບໄດ້ປີກວ່າແລ້ວບໍ່ຈັກພີ່ນ້ອງເອີຍ ປີກວ່າແລ້ວບໍ່ຈັກ. ຟືນໄຟເຂົ້າຮຽບຮ້ອຍແລ້ວເນາະ. ແຕ່ວ່າເຮົາເນັ້ນອັນວ່ານັ່ງທາງນອກຫຼາຍແດ່ ອັນນ່າຊົງນີ້ພີ່ນ້ອງເອີຍເນາະ. ຖ້າອັນປົກກະຕິ ຖ້າປິດທາງນັ້ນກະໄດ້ ນອນຢູ່ນອກກະໄດ້ອີກເນາະ. ຍາມຟ້າຍາມຝົນອອກມານອນຢູ່ພີ້ກະໄດ້ ຄັນວ່າເຮົາປິດນະ. ແຕ່ວ່ານີ້ກະບໍ່ເປັນຫຍັງເນາະ ນອນເຢັນກາງຄືນພຸ້ນແຫຼະ. ຖ້າອັນລາວໄດ້ລູກໃພ້ລູກເຂີຍພຸ້ນແຫຼະ ຈຶ່ງປິດທາງນອກ ເຮັດເປັນຫ້ອງອີກກະໄດ້. ໂດຍ ໄດ້ຄືກັນເດ້ ເຮັດຢູ່ຫ້ອງອີກຫ້ອງໜຶ່ງກະໄດ້ເດ້ນີ້ເນາະ ທາງນອກຫັ້ນພີ່ນ້ອງເອີຍ. ໄດ້ຄົນໜຶ່ງອີກ. ສະບາຍດີ ສະບາຍດີ ສະບາຍດີ. ບໍ່ໄດ້ຮຸບບໍ່ໄດ້ຫົວເນາະ ເຮືອນເນາະ. ນີ້ໜອງປາລາວຊິບົກອີກແລ້ວເນາະ ບົກແລ້ວ ຍາມນີ້ເລີ່ມແລ້ວ. ບໍ່ຢູ່ນ້ຳເນາະ. ແມ່ນ ບໍ່ຢູ່ ຜັກຫຍ້າຫາຫຸ່ນເພິ່ນກະເຕັມພີ່ນ້ອງເອີຍ ສະບາຍເນາະ. ໝາກພິກໝາກພາຍເນາະ ຫ້ອງນ້ຳຫ້ອງຫຍັງກະເຂົ້າໄດ້ປົກກະຕິເນາະອ້າຍເນາະ. ປົກກະຕິ. ເພິ່ນອັນຊື້ໄດນັ້ນມາໃສ່ບໍ່? ໂດຍ. ໂອ້ຍ ຄັກບາດນີ້ພີ່ນ້ອງເນາະ. ຖືວ່າສົມບູນແບບຂຶ້ນຫຼາຍພີ່ນ້ອງເນາະ. ເຮືອນຊານບ້ານຊ່ອງຢູ່ກັນແບບອົບອຸ່ນບາດນີ້ເນາະ ດີອົກດີໃຈນຳທາງພວກເຮົາກໍໄດ້ເນາະ. ຂອບໃຈທາງທີມງານ FC ແລະ ສະພານບຸນໃຫ້. ໂດຍ. ຂໍໃຫ້ຢູ່ດີມີແຮງໝົດທຸກຄົນແຫຼະ. ໂດຍ ພີ່ນ້ອງເອີຍເນາະ. ໂອ້ຍ ອ້າວ ມີແຕ່ຫາມາຫານັ້ນແຫຼະບາດນີ້ເນາະ. ໂດຍ. ຂາຍກ້ວຍນີ້ແຫຼະເປັນຫຼັກ ປູກກ້ວຍ. ນອກຈາກກ້ວຍແລ້ວກໍມີຫຍັງແດ່ອ້າຍ? ມັນຕົ້ນ. ມັນຕົ້ນເນາະ. ໂດຍ. ເຂົ້າໄຮ່ຫຍັງນີ້ບໍ່ໄດ້ເຮັດບໍ່? ບໍ່ມີບ່ອນເຮັດອີກ. ມີແຕ່ຊື້ເອົາເນາະ. ແມ່ນ ຊື້ເອົາ. ຂາຍກ້ວຍຂາຍມັນຊື້ເອົາ ພີ່ນ້ອງເອີຍ. ໂທສັ່ງໄປພຸ້ນນະ ປີນພຸ້ນແຫຼະ. ກະສອບເທົ່າໃດເຂົ້າ? ຊື້ ກະສອບໜຶ່ງ 300,000. 320,000 ກໍມີ. ເອົາ ເຂົ້າເປືອກນີ້ ເຂົ້າເປືອກ. ໂອ້ 300,000 ແບບເຮົາຢາກໄດ້ເຂົ້າໄຮ່ແບບ ບອກເພິ່ນ ສັ່ງເອົາ 320,000. ອໍ ເຂົ້ານາ 300,000. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ເອົາເຂົ້າ ອັນແກ່ເຂົ້າມາຂາຍບໍ່ຊະເນາະ. ເຂົ້າເປືອກນີ້ ຫ້ວຍ ໄດ້ລາຄາຢູ່ເດ້ ກະສອບລະ 300,000 ເນາະ. ສອບອັນເຕັມໆ ຄືອັນເຂົ້ານາເຮົານີ້ແຫຼະ. ແມ່ນ ສອບເຫຼືອງ. ບໍ່ໄດ້ຊ່າງອັນປະເມີນເບິ່ງ ເຂົ້າກະແພງໄດ໋ ຄຸມື້ນີ້ກະ ແມ່ນ ໂລ 6,000 ໂລ 7,000 ເຂົ້າເປືອກກະໄດ້ ພີ່ນ້ອງເອີຍເນາະ. ເອົ້າ ຈັ່ງຊັ້ນດຽວທາງບ່າວຈັນເດີນທາງກ່ອນເດີ ສະເດີ ອັນອ້າຍເດີ ຂໍໃຫ້ຢູ່ດີມີແຮງ ຂອບໃຈ ຂໍໃຫ້ປອດໄພ ສາທຸ ໂດຍໆ ເນາະ ຂອບໃຈທາງພໍ່ນ້ອງປູນາ ອັນກັບແມ່ຫຼາຍໆ ພີ່ນ້ອງເອີຍ ມາບໍ່ພໍ້ນ້ອງປູນາເພິ່ນຊ້ຳເນາະ. ເພິ່ນເອົາກ້ວຍໃຫ້ອີກ ໂອ້ຍ ພີ່ນ້ອງເອີຍເນາະ ເກງໃຈເລີຍ ພໍ່ຈັນກະໄດ້ ພີ່ນ້ອງເອີຍ. ເອົາ ຈັ່ງຊັ້ນເມືອປ້າເດີ ເອີຍເດີ ເນາະ ສະບາຍດີ ສະບາຍດີ ສະບາຍ ຝາກຄວາມຄິດຮອດອັນນ້ອງປູນານີ້ເດີເນາະ. ມາແຈ້ງນ້ອງເພິ່ນ ບໍ່ໄດ້ກິນເຂົ້າ ຢ່າດອກ ຢ່າດອກ ມັນເປັນຫຍັງ ເຮົາກິນແລ້ວກິນນີ້ ມີແຕ່ຊິຄ່ອຍເດີນທາງເມືອກ່ອນເນາະ. ເມືອຜູ້ດຽວ ມາຜູ້ດຽວລອບນີ້ ພີ່ນ້ອງເອີຍເນາະ. ໝູ່ຄູ່ເພິ່ນທະຍອຍຂີ່ລົດຈັກເມືອເທື່ອລະອັນນັ້ນ ພາພໍ່ເພິ່ງເພິ່ນກະເກັບການເກັບງານກ່ອນ ແລ້ວກະທາງອາຈານກະເກັບການເກັບງານ ພີ່ນ້ອງເອີຍເນາະ. ອ້າຍ ເອົາຊະເນາະ ພີ່ນ້ອງເນາະ ກະມາແຈ້ງຍາດຜູ້ໃກ້ຊິດແດ່ຂອງນ້ອງຮັງ ພີ່ນ້ອງເອີຍເນາະ ໃຫ້ຮັບຮູ້ວ່າຄອດລູກວ່າຊັ້ນຊະ ພີ່ນ້ອງເອີຍເນາະ. ກະແຈ້ງເພິ່ນໄວ້ ເພາະວ່າເພິ່ນບໍ່ມີໂທລະສັບໂທຫາກັນເນາະ ກະເລີຍບໍ່ຮູ້ຂ່າວຄາວວ່າຊັ້ນຊະ ພີ່ນ້ອງເອີຍເນາະ. ກະແຈ້ງໄວ້ເພື່ອມີຫຍັງຈະໄດ້ໄປຫາມາສູ່ເບິ່ງແຍງກັນເນາະ ພີ່ນ້ອງເນາະ. ຈັ່ງໃດກະຕິດຕາມເບິ່ງກັນເນາະ ຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນຂໍຕົວກ່ອນເດີ ເຈີກັນອີກຄລິບໜ້າ. ສະບາຍດີ ພີ່ນ້ອງເອີຍເນາະ ໄປ.